ກາບສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບແພງ ກະຊິພາພີ່ນ້ອງເຮົາໄປຢ້ຽມຊົມບໍລິເວນອ້ອມຮອບຢູ່ໃນສະຖານີລົດໄຟພີ່ນ້ອງ, ສະຖານີອຸດົມໄຊ ວ່າຊິເປັນຈັ່ງໃດ ໄປເບິ່ງນຳກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເຮົາກະຊິໃຫ້ພີ່ນ້ອງເຮົາໄດ້ສັງເກດເບິ່ງບໍລິເວນອ້ອມຮອບຢູ່ໃນສະຖານີລົດໄຟ ຢູ່ໃນສະຖານີອຸດົມໄຊເນາະ ວ່າຊິມີທິວທັດທຳມະຊາດ ຫຼືວ່າວິວບັນຍາກາດຈັ່ງໃດ ກະໄປເບິ່ງພ້ອມກັນເລີຍເນາະພີ່ນ້ອງ. ດຽວເຮົາຊິໄດ້ອະທິບາຍແຕ່ລະຈຸດແຕ່ລະມຸມພີ່ນ້ອງ. ຟາກນັ້ນເນາະພີ່ນ້ອງ ກໍຄືເປັນເສັ້ນທາງທີ່ວ່າອອກຈາກສະຖານີລົດໄຟ ແລ້ວກະເຂົ້າໄປຢູ່ໃນຕົວເມືອງຂອງອຸດົມໄຊເລີຍພີ່ນ້ອງ, ກໍຄືເຮົາຈະໄປຢູ່ໃນຟາກນັ້ນເນາະພີ່ນ້ອງ. ສ່ວນແຖວນີ້ກໍຄືເປັນບ່ອນທີ່ວ່າຜູ້ໂດຍສານເນາະ ມາພັກແວ່ລໍຖ້າລົດທີ່ວ່າອອກເດີນທາງ, ບໍ່ວ່າຈະຂຶ້ນໄປທາງປະເທດຈີນບໍ ຫຼືວ່າລົງໄປທາງສະຖານີຫຼວງພະບາງ ຫຼືວ່າສະຖານີວຽງຈັນເນາະ, ເຂົາເຈົ້າກະຊິມາຢູ່ແຖວນີ້ເນາະ ເພາະວ່າມັນມີຕົ້ນໄມ້ໃຫ້ຮົ່ມ ບໍລິເວນບ່ອນໃຫ້ພັກໃຫ້ເຊົານີ້ ພີ່ນ້ອງສັງເກດເບິ່ງເນາະ, ເຂົາເຈົ້າກະຊິນັ່ງລໍຖ້າແຖວນີ້ເພື່ອຮອດຄິວທີ່ວ່າຈະເດີນທາງເນາະ ຫຼືວ່າຊົ່ວໂມງທີ່ວ່າລົດອອກເນາະ ເຂົາເຈົ້າກະຊິໄປຂຶ້ນລົດ. ສ່ວນທາງໃກ້ໆພຸ້ນເນາະພີ່ນ້ອງ ກໍຄືເປັນບ່ອນທາງຂຶ້ນ ຫຼືວ່າບ່ອນຊື້ປີ້ພີ່ນ້ອງ. ດຽວເຮົາຈະໃຫ້ພີ່ນ້ອງໄດ້ສັງເກດເບິ່ງອີກຄັ້ງເນາະພີ່ນ້ອງ. ນີ້ ທີ່ຈິງຄັນວ່າເຮົາຍ່າງໄປໃກ້ໆກໍໄດ້ເນາະ ແຕ່ວ່າມັນຮ້ອນພີ່ນ້ອງ. ມື້ນີ້ແພງກໍໄດ້ເຂົ້າໃນເມືອງ ເບິ່ງສະພາບອາກາດ ປ້າ ໂຄດຮ້ອນເລີຍພີ່ນ້ອງ. ກໍເປັນຊ່ວງທີ່ວ່າມີອາກາດຮ້ອນພີ່ນ້ອງ ມື້ນີ້ເນາະ. ປົກກະຕິແຕ່ລະມື້ສອງສາມວັນນັ້ນຝົນຕົກ ແຕ່ວ່າມື້ນີ້ແດດຮ້ອນສົມຄວນ. ຄົນກໍຫຼາຍຢູ່ພີ່ນ້ອງເນາະ, ຜູ້ໂດຍສານກໍຫຼາຍເຕີບພີ່ນ້ອງ. ນີ້ເຂົາເຈົ້າກໍລໍຖ້າລົດ. ດຽວຖ້າວ່າຮອດຊົ່ວໂມງເນາະ, ບາງທີຮອດຊົ່ວໂມງທີ່ວ່າລົດອອກ ເຮົາກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງລົດໄຟຢູ່ໃນສະຖານີອຸດົມໄຊເນາະພີ່ນ້ອງ. ເຂົາເຈົ້າກຳລັງຊື້ປີ້. ທາງນີ້ເນາະພີ່ນ້ອງ ກໍຄືເສັ້ນທາງທີ່ວ່າລົງໄປວຽງ ຫຼືວ່າໄປຫຼວງພະບາງເນາະພີ່ນ້ອງ, ກໍຈະຢູ່ທາງລຸ່ມພີ້ເນາະພີ່ນ້ອງ. ນີ້ ແຕ່ວ່າລົດໄຟເຂົາເຈົ້າ ຂະບວນລົດໄຟຍັງບໍ່ທັນມາເທື່ອພີ່ນ້ອງ. ນີ້ ແຖວນີ້ເນາະພີ່ນ້ອງ ກໍຄືລຸກຈາກນີ້ລົງໄປກໍຮອດທາງສະຖານີຫຼວງພະບາງ ຕໍ່ໄປສະຖານີວຽງຈັນ. ກໍເປັນສະຖານທີ່ທີ່ວ່າກວ້າງຂວາງສົມຄວນພີ່ນ້ອງ ແລະກໍມີວິວທີ່ວ່າຄ່ອນຂ້າງງາມເນາະ ເພາະວ່າເຂົາເຈົ້າກໍປູກຕົ້ນໄມ້ໃບຫຍ້າເນາະ ປະດັບຢ່າງງາມຄັກ. ສ່ວນຟາກພີ້ເນາະພີ່ນ້ອງ ທີ່ວ່າຂຶ້ນໄປທາງເທິງນີ້ເນາະພີ່ນ້ອງ ກໍຄືຂຶ້ນໄປຫາສະຖານີບໍ່ເຕັນ ແລ້ວກະເຂົ້າໄປທາງປະເທດຈີນ. ດຽວຈັກໜ້ອຍເນາະພີ່ນ້ອງ ເຮົາຊິເຂົ້າໄປຢູ່ໃກ້ໆທາງສະຖານີເລີຍເນາະພີ່ນ້ອງ ໃຫ້ພີ່ນ້ອງເຮົາໄດ້ເບິ່ງແບບຊັດເຈນຂຶ້ນອີກຄັ້ງເນາະພີ່ນ້ອງ. ລົດທີ່ວ່າຮັບສົ່ງຄົນໂດຍສານສ່ວນຫຼາຍເຂົາເຈົ້າກໍໃຊ້ແຕ່ລົດໄຟຟ້າພີ່ນ້ອງ ເປັນພາຫະນະນຳສົ່ງຄົນໂດຍສານ ເພາະວ່າລາຄາມັນຄ່ອນຂ້າງຖືກກວ່າພີ່ນ້ອງ ຄ່ອນຂ້າງຖືກກວ່າກັບລົດແທັກຊີ. ລົດໄຟຟ້າລາຄາມັນຊິຫຼຸດລົງພີ່ນ້ອງ. ຢູ່ໃນບໍລິເວນແຖວນີ້ເນາະພີ່ນ້ອງ ແຕ່ກ່ອນກະຄືເປັນທົ່ງນາຂອງຊາວບ້ານພີ່ນ້ອງ ຂອງພີ່ນ້ອງຊາວເມືອງໄຊຂອງເຮົາຫັ້ນລະພີ່ນ້ອງ ແຕ່ວ່າເຂົາເຈົ້າກະໄດ້ຊື້ທີ່ດິນແຖວນີ້ໝົດແລ້ວເນາະ ເຂົາເຈົ້າກະສ້າງເປັນສະຖານີລົດໄຟ ແລ້ວກະແຖວນັ້ນກະຄືເປັນຮ້ານອາຫານຮັບຮອງສຳລັບນັກເດີນທາງພີ່ນ້ອງ ທີ່ວ່າເດີນໃຕ້ໄປເໜືອ ເຂົາເຈົ້າກະຊິມາພັກ ແລ້ວກະຊິມາແວ່ກິນເຂົ້າກິນນ້ຳຢູ່ແຖວນັ້ນເນາະພີ່ນ້ອງ. ເອົາພີ່ນ້ອງ ຕອນນີ້ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງບໍລິເວນໃກ້ໆສະຖານີ ຫຼືວ່າບ່ອນທີ່ວ່າເຂົາເຈົ້າຊິຂຶ້ນລົດເນາະ ວ່າຊິເປັນຈັ່ງໃດເນາະ ຊິຍິ່ງໃຫຍ່ອະລັງການສ່ຳໃດ ກະໄປເບິ່ງຮັບຊົມພ້ອມກັນເລີຍພີ່ນ້ອງ. ແຖວນີ້ກະຄືເຂົາເຈົ້າກະເຮັດງາມແຮງພີ່ນ້ອງ ໂດຍສະເພາະກະຄືສີມືຂອງຄົນຈີນພີ່ນ້ອງ ເຂົາເຈົ້າກະເຮັດງາມຂະໜາດພີ່ນ້ອງ ທັງຢູ່ໃນຕົວສະຖານີເນາະພີ່ນ້ອງ ເຂົາເຈົ້າກະເຮັດແບບຍິ່ງໃຫຍ່ອະລັງການສົມຄວນ. ເຮົາກະຊິພາພີ່ນ້ອງເຮົາໄປເລາະເບິ່ງຈັກໜ້ອຍເນາະ ເພາະວ່າມັນຮ້ອນພີ່ນ້ອງ ອາກາດກະໂຄດຮ້ອນ ແຕ່ວ່າຢູ່ໃນບ້ານບ່າວແພງຕອນເຊົ້າມາ ແພງລຸກຈາກບ້ານມາກະຝົນຕົກເນາະ ແຕ່ວ່າມາຮອດໃນເມືອງພີ້ ແດດຮ້ອນພີ່ນ້ອງ. ທາງໜ້າຫັ້ນກະຄືເປັນສະຖານີເນາະພີ່ນ້ອງ ຫຼືວ່າບ່ອນທີ່ວ່າເຂົາເຈົ້າຂຶ້ນລົດເນາະພີ່ນ້ອງ. ແພງກະໄດ້ຖ່າຍຈັກເລັກຈັກນ້ອຍໃຫ້ພີ່ນ້ອງເຮົາໄດ້ເບິ່ງ. ກະຢູ່ບ້ານເຮົາກະສ່ວນຫຼາຍເດີນທາງໄປມາຫາສູ່ກັນກະຄ່ອນຂ້າງສະດວກສະບາຍພີ່ນ້ອງ ເພາະວ່າເຮົາມີສະຖານີທີ່ວ່າວ່ອງໄວທັນໃຈຄືໃນຕ່າງປະເທດເນາະພີ່ນ້ອງ. ຕອນນີ້ນະ ເຮົາກະຊິລໍຖ້າຈັກໜ້ອຍເນາະ ເພາະວ່າຄັນວ່າລົດໄຟມາ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງ ຄັນວ່າບໍ່ມາ ເຮົາກະຊິໄດ້ກັບເນາະພີ່ນ້ອງ ເພາະວ່າລຸກຈາກສະຖານີນີ້ກັບຮອດບ້ານແພງກະ 30 ກວ່າກິໂລພີ່ນ້ອງ. ອີກຢ່າງເນາະ ເສັ້ນທາງທີ່ວ່າລຸກຈາກສະຖານີກັບຫາບ້ານຂອງແພງນີ້ ກໍຖືວ່າຍາມຝົນນີ້ໄປຄ່ອນຂ້າງລຳບາກເນາະພີ່ນ້ອງ ເພາະວ່າເປັນທາງດິນແດງຢູ່ພີ່ນ້ອງ. ທິວທາງນັ້ນເນາະພີ່ນ້ອງ ກໍຄືເປັນສະຖານີປາຍທາງທີ່ວ່າລົດໄຟຈະຈອດ ແລ້ວກະຊິໄປເທິງເນາະພີ່ນ້ອງ. ກະມີຫຼາຍຈຸດ ບໍ່ວ່າຈະເປັນທັງພາຍໃນ ແລະກະຕ່າງປະເທດເນາະ ໂດຍສະເພາະກໍຄືທາງປະເທດຈີນເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຂະບວນລົດໄຟທີ່ວ່າມາເຖິງຢູ່ໃນສະຖານີອຸດົມໄຊຂອງເຮົາກະເດີນທາງມາຮອດແລ້ວພີ່ນ້ອງເນາະ ຢູ່ໃນຟາກນັ້ນເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງໃກ້ໆເນາະ ວ່າຊິໃຫຍ່ຊິຍາວສ່ຳໃດ ໄປເບິ່ງພ້ອມກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາໃຫ້ພີ່ນ້ອງເຮົາໄດ້ເບິ່ງສະຖານີລົດໄຟ ແລ້ວກະຂະບວນລົດໄຟທີ່ວ່າເດີນທາງມາຈາກທາງປະເທດຈີນລົງມາຫາສະຖານີຢູ່ອຸດົມໄຊເນາະ ກະຜ່ານໄປແລ້ວເນາະພີ່ນ້ອງ. ຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງອ້ອມຮອບເນາະ ບໍລິເວນສະຖານີລົດໄຟແຖວນີ້ກະຄືເປັນເສັ້ນທາງລົດໄຟທີ່ວ່າລົງໄປທາງສະຖານີຫຼວງພະບາງ ແລ້ວກະສະຖານີວຽງຈັນເນາະພີ່ນ້ອງ. ແລ້ວກະສຸດທ້າຍນີ້ພີ່ນ້ອງ ແພງກະຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງເນາະ, ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ທີ່ວ່າໄດ້ເຫັນຄລິບວິຖີຊີວິດຈັ່ງຊີ້ເນາະ, ຢ່າລືມເຂົ້າໄປເບິ່ງ ແລ້ວກະເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງຂອງແພງແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ເນາະ ກະລາກັນດ້ວຍພາບນີ້ພີ່ນ້ອງ. ສະບາຍດີພີ່ນ້ອງ.